ດອກໄມ້ດອກຕອກເນາະ ໝາກຂັນໝາກເບັງ ພໍ່ແມ່ພີ່ນ້ອງເອີຍ. ຄືທາງຊາວບ້ານໂຄກຕາຫວາຍ ເມືອງດອນເຮົາເນາະ ກະຕຽມໃສ່ງານນີ້ ພໍ່ແມ່ພີ່ນ້ອງເອີຍ ກະມີຢູ່ກອງບຸນຢູ່ສາມກອງເນາະ ພໍ່ແມ່ພີ່ນ້ອງເນາະ ໃນງານບວດສົງເນາະ ພໍ່ແມ່ພີ່ນ້ອງເນາະ. ໂອ້ ຄູບາອາຈານບວດເນນ ກາຍເປັນຄູບາອາຈານເນາະ ພໍ່ແມ່ພີ່ນ້ອງເນາະ. ໄປແລ້ວນະ ເຂົາເຈົ້າຈັກວ່າໃຜຂຶ້ນມາມຸງປີນີ້ ແມ່ຍິງ. ພໍ່ແມ່ພີ່ນ້ອງເນາະ ເຮົາກະສາຍຕໍ່ເລີຍ ພໍ່ແມ່ພີ່ນ້ອງເອີຍ. ອັນນີ້ກໍຖືວ່າກະກຽມໃສ່ງານບວດເນາະ ພໍ່ແມ່ພີ່ນ້ອງເນາະ. ຈັດພະລາຫານເນາະ ທ່ຽງໃຫ້ຄູບາອາຈານເພິ່ນ ເພິ່ນຊິຈັດໃສ່ງານບວດເນາະ ພໍ່ແມ່ພີ່ນ້ອງ. ບວດສົງ ຈາກເນນຂຶ້ນມາເປັນສົງເນາະ ພໍ່ແມ່ພີ່ນ້ອງເນາະ ເພື່ອວ່າຮີດຄອງປະເພນີ ຫຼື ພ້ອມກັບງານບຸນນຳພັນສາເນາະ ຫຼືວ່ານຳພັນສາເລີຍ ພໍ່ແມ່ພີ່ນ້ອງ. ອອກພັນສາກໍຖືວ່າວິດແລ້ວເນາະ ຢູ່ບ້ານໂຄກປາຫວາຍ ເມືອງນະຄອນ ແຂວງສະຫວັນນະເຂດເຮົາ ພໍ່ແມ່ພີ່ນ້ອງເອີຍ. ໃຜເຫັນແລ້ວກໍຢ່າລືມກົດໄລກົດແຊນີ້ເດີ ພໍ່ແມ່ພີ່ນ້ອງເນາະ. ບໍ່ໄດ້ໃຊ້ໄມ້ສຸພີ ຫຼື ບໍ່ໄດ້ໃຊ້ໄມ້ຂາຕັ້ງເນາະ ພໍ່ແມ່ພີ່ນ້ອງເນາະ. ເຫັນຢ່າດຣາມາກັນເດີ ພໍ່ແມ່ພີ່ນ້ອງເນາະ ມັນບໍ່ຈົບບໍ່ງາມ ມັນສັ້ນ ມັນນັ້ນກໍໄດ້ ຄືແຂກຄົນກໍໜ້າຫຼາຍຕາພໍສົມຄວນ ພໍ່ແມ່ພີ່ນ້ອງເອີຍ. ທັງແມ່ຍ່າຜູ້ຍິງເຂົາມາເຮັດຢູ່ເຮັດກິນ ພໍ່ແມ່ພີ່ນ້ອງ ກະກຽມໃສ່ງານນຳພັນສາເນາະ ພ້ອມກັບບວດສົງ ພໍ່ແມ່ພີ່ນ້ອງເອີຍ. ພໍ່ແມ່ຄູບາອາຈານ ຜູ້ຕຳໝາກລະກໍ ຫຼື ໝາກຫຸ່ງກໍມີເນາະ ພໍ່ແມ່ພີ່ນ້ອງເນາະ. ຝັ່ງລາວຕ້ອງເຈີຕຳໝາກຫຸ່ງ ພໍ່ແມ່ພີ່ນ້ອງເອີຍ. ອັນນີ້ກໍຄືເຮືອນຄົວສົງເນາະ ພໍ່ແມ່ພີ່ນ້ອງເນາະ. ໃສ່ບາດ ບາດລວມ ທາງບ້ານເຮົາກໍໄດ້ຕັດເດີນ ຫາເນາະ ສະບຽງອາຫານມາກະສັດຈາວ່າສິ່ງກັບ ຫ້ວຍ ກະຫຼາຍໂຕແມ່ນມາແລ້ວ ວ່າຊັ້ນຊະເນາະ ປະມານຫົກເຈັດໂຕພຸ້ນແຫຼະເນາະ ເພື່ອຕ້ອນຮັບເນາະ ແຂກໝູ່ເພື່ອນມິດສະຫາຍມາຢ້ຽມແດ່ເຮົາເນາະ. ແລ້ວກໍໄດ້ທຳບຸນກັບມີຢູ່ສາມກອງມາແລ້ວເນາະ ພີ່ນ້ອງເນາະ ຍາດພີ່ນ້ອງບໍ່ທັນໄດ້ຮູ້ຄັກເນາະ. ບໍລິຈາກເນາະ ແຕ່ເບື້ອງຕົ້ນເພິ່ນກະຊິບໍ່ໄດ້ຮັບຮູ້ປານໃດເນາະພີ່ນ້ອງ ເພາະວ່າທາງຄູບາເພິ່ນກະໄດ້ອ່ານໄປແລ້ວ ແລະ ອະນຸກຳມະການກໍວ່າກະໄດ້ອ່ານໄປແລ້ວເນາະ. ແລ້ວກໍພໍນີ້ເນາະ ອັນນັ້ນຜູ້ຂາຍເຮືອນເນາະ ກໍຈະໄດ້ເນາະ ຜູ້ທີ່ວ່າມາບໍລິຈາກເນາະ. ກະທົງເນາະ ເພິ່ນກຽມຊິລອຍມາແລ້ວ ພໍ່ແມ່ພີ່ນ້ອງ ວຽນທຽນລອຍກະທົງ ພໍ່ແມ່ພີ່ນ້ອງເນາະ ຕາມຮີດຄອງປະເພນີລາວ ພໍ່ແມ່ພີ່ນ້ອງເອີຍ. ແລ້ວກະປັດໄຈນີ້ 20,000 ກີບເນາະ ມູນຂຶ້ນກະ 20,000 ກີບເນາະ. ພາເຂົ້າ ພາປາ ກຽມພາອາຫານຕອນທ່ຽງ ພໍ່ແມ່ພີ່ນ້ອງເນາະ ໃຫ້ຄູບາອາຈານເພິ່ນ ພໍ່ແມ່ພີ່ນ້ອງເນາະ ໃນງານ. ພາເຂົ້າ ພາປາ ປັດໄຈກະ 20,000 ກີບ ແມ່ອອກເຮືອ ແມ່ອອກເຮືອ ນ້ຳໜຶ່ງແພັກ. ອັນນີ້ກໍແມ່ນແມ່ຄົວອີກຈຳນວນໜຶ່ງເນາະ ພໍ່ແມ່ພີ່ນ້ອງເນາະ ເພິ່ນກໍໜຶ້ງເຂົ້າໜຶ້ງນ້ຳເນາະ ພໍ່ແມ່ພີ່ນ້ອງເນາະ ຕ້ອນຮັບຄູບາອາຈານ ມາແຕ່ທາງນອກເນາະ ພໍ່ແມ່ພີ່ນ້ອງເນາະ. ສຳລັບແມ່ຄົວ ພໍ່ແມ່ພີ່ນ້ອງເອີຍ ໃນພະພຸດທະສາສະໜາເນາະ ພໍ່ແມ່ພີ່ນ້ອງເນາະ. ອັນນີ້ກໍຄືໂຮງທານເນາະ ພໍ່ແມ່ພີ່ນ້ອງເນາະ ກຽມຊິໂຮງທານຕ້ອນຮັບພໍ່ແມ່ຄູບາອາຈານ ພໍ່ແມ່ພີ່ນ້ອງ. ຜ່ານມາເພິ່ນກໍໄດ້ ຜ່ານມາເພິ່ນກໍບໍລິຈາກ ກໍແມ່ນຂອງທຳມະດາເດີ ອັນນີ້ກໍໄດ້ ຕ້ອນຮັບຄົນທີ່ມາຮ່ວມບຸນຮ່ວມທານເນາະ ໂມທະນານຳລາວຊາວພຸດເຮົາ ພໍ່ແມ່ພີ່ນ້ອງເອີຍ ໃຜເຫັນກໍຢ່າລືມກົດໄລກົດແຊ ເປັນກຳລັງໃຈໃຫ້ພໍ່ແມ່ພີ່ນ້ອງເນາະ. ກໍດັ່ງທີ່ໄດ້ອ່ານໄປແລ້ວເນາະ ພີ່ນ້ອງ. ອັນນີ້ກໍກຳລັງຫ້າງຫາກະກຽມເນາະ ພໍ່ແມ່ພີ່ນ້ອງເນາະ ມີກອງບວດຢູ່ສອງສາມກອງ ພໍ່ແມ່ພີ່ນ້ອງເອີຍ ຢູ່ບ້ານໂຄກປາຫວາຍ ເມືອງຈຳພອນ ແຂວງສະຫວັນນະເຂດເຮົານີ້ລະເນາະ ເພິ່ນກໍໄດ້ຈັດງານບວດ ພໍ່ແມ່ພີ່ນ້ອງເອີຍ ໃຜເຫັນແລ້ວກໍຢ່າລືມກົດໄລກົດແຊນີ້ເດີ ພໍ່ແມ່ພີ່ນ້ອງເນາະ. ຮີດຄອງປະເພນີລາວເຮົາກັບທາງໄທເປັນຈັ່ງໃດເດ້ເນາະ ພໍ່ແມ່ພີ່ນ້ອງເນາະ ກໍຄ້າຍໆຄືກັນຢູ່ບໍ່ນີ້ ພໍ່ແມ່ພີ່ນ້ອງເນາະ. ຄ້າຍໆຄືກັນຢູ່ບໍ່ເນາະ ພໍ່ແມ່ພີ່ນ້ອງ ເຮົາຢູ່ຝັ່ງພີ້ນີ້ຈະມີກອງບົດກອງບວດ ພໍ່ແມ່ພີ່ນ້ອງເອີຍ ຫຼືວ່າບວດໃໝ່ເນາະ ບວດໃໝ່ກໍໝາຍຄວາມວ່າ ຜ່ານມາກໍເຄີຍບວດເປັນເນນແລ້ວເນາະ ຮຽນຈົນຈົບແລ້ວເນາະ ພໍ່ແມ່ພີ່ນ້ອງ ການສູດການນັ້ນຖືວ່າໄດ້ແລ້ວ ກໍເລີຍກ້າວຂຶ້ນມາອີງຕາມອາຍຸກະສຽນ ເຖິງຂວບແລ້ວກໍຈຶ່ງຈະໄດ້ບວດເປັນພະພິກຂຸສົງເນາະ ພໍ່ແມ່ພີ່ນ້ອງເນາະ. ຫຼັງຈາກນາກແລ້ວ ເປັນເນນແລ້ວກໍເປັນນາກເນາະ ພໍ່ແມ່ພີ່ນ້ອງ ບວດເປັນພະພິກຂຸສົງ ພໍ່ແມ່ພີ່ນ້ອງເອີຍ. ເຫັນຄລິບນີ້ແລ້ວກໍຢ່າລືມເນາະ ພໍ່ແມ່ພີ່ນ້ອງເດີ ບ່າວເຫຼຄຳມີ Channel ເນາະ ພໍ່ແມ່ພີ່ນ້ອງເນາະ. ເນາະ ຄົນເຖົ້າເພິ່ນເນາະ ພໍ່ແມ່ພີ່ນ້ອງເນາະ ເພິ່ນກໍຫ້າງຫາກະກຽມດອກໄມ້ດອກຕອກ ທຳບຸນສ້າງກຸສົນ ພໍ່ແມ່ພີ່ນ້ອງເອີຍ ເຊິ່ງກະກຽມຕົກແຕ່ງໃສ່ງານບຸນນຳພັນສາ ພ້ອມກັບຫົດສົງ ພໍ່ແມ່ຄູບາອາຈານ ຫຼືວ່າໂອດນາກນັ້ນເອງ ພໍ່ແມ່ພີ່ນ້ອງເອີຍ. ຖ້າຜິດພາດປະການໃດກໍຂໍຄອມເມັນບອກແດ່ເດີ ພໍ່ແມ່ພີ່ນ້ອງເດີ ໄປຮູ້ທາງພະພຸດທະສາສະໜາເນາະ ເວົ້າຜິດເວົ້າຖືກກໍຂໍໂທດຂໍອະໄພນຳພໍ່ແມ່ຄູບາອາຈານທຸກອົງເນາະ ພໍ່ແມ່ພີ່ນ້ອງເນາະ ແລະກໍຊາວໂລກທັງຫຼາຍ ພໍ່ແມ່ພີ່ນ້ອງເອີຍ ທີ່ວ່າເຫັນຄລິບນີ້ເນາະ ພໍ່ແມ່ພີ່ນ້ອງເນາະ. ໃສ່ບາດ ບາດລວມ ທາງບ້ານເຮົາກໍໄດ້ຕັດເດີນຫາເນາະ ສະບຽງອາຫານມາກະສັດຈາວາສິ່ງກັບ ໂອ້ຍ ກໍຫຼາຍໂຕເຕີບແລ້ວ ວ່າຊັ້ນຊະເນາະ ປະມານຫົກເຈັດໂຕພຸ້ນແຫຼະເນາະ ເພື່ອຕ້ອນຮັບເນາະ ໝູ່ເພື່ອນມິດສະຫາຍມາຢ້ຽມແກ່ເຮົາເນາະ. ແລ້ວກໍໄດ້ທຳບຸນກັບມີຢູ່ສາມຂໍ້ມາແລ້ວເນາະ ພີ່ນ້ອງເນາະ. ແລ້ວກໍຍາດຕິພີ່ນ້ອງບໍ່ທັນໄດ້ຮູ້ຄັກເນາະ. ແລ້ວກໍຊິໄດ້ອ່ານເນາະ ສະພາບມື້ນີ້ແມ່ນບໍ່ ສະພາບມື້ນີ້ເດີ ຜູ້ທີ່ມາບໍລິຈາກເນາະ ແຕ່ເບື້ອງຕົ້ນກໍຊິບໍ່ໄດ້ລຳເພີນປານໃດເນາະ ພີ່ນ້ອງ ເພາະວ່າທາງຄູບາເພິ່ນກໍໄດ້ອ່ານໄປແລ້ວ ແລະ ອະນຸກຳມະການກໍວ່າກໍໄດ້ອ່ານໄປແລ້ວເນາະ. ແລ້ວກໍມາມື້ນີ້ເນາະ ອັນນັ້ນຜູ້ຂາຍເງິນເນາະ ກໍຈະໄດ້ເນາະ ຜູ້ທີ່ວ່າມາບໍລິຈາກເນາະ. ກະທົງເນາະ ເພິ່ນກຽມຊິລອຍມາແລ້ວ ພໍ່ແມ່ພີ່ນ້ອງ ວຽນທຽນລອຍກະທົງ ພໍ່ແມ່ພີ່ນ້ອງເນາະ ຕາມຮີດຄອງປະເພນີລາວ ພໍ່ແມ່ພີ່ນ້ອງເອີຍ. ແລ້ວກະປັດໄຈນີ້ 20,000 ກີບເນາະ ມີເພິ່ນກະ 20,000 ກີບເນາະ. ພາເຂົ້າ ພາປາ ກຽມພະອາຫານຕອນທ່ຽງ ພໍ່ແມ່ພີ່ນ້ອງເນາະ ໃຫ້ຄູບາອາຈານເພິ່ນ ພໍ່ແມ່ພີ່ນ້ອງເນາະ ໃນງານເນາະ. ພາເຂົ້າ ພາປາ ພໍ່ແມ່ພີ່ນ້ອງເນາະ. ປັດໄຈກະ 20,000 ກີບ ແມ່ອອກເຮືອ ແມ່ອອກເຮືອ ສາຍແກ້ວ. ຂອງເຂົາ ນ້ຳໜຶ່ງແທ້ ອັນນີ້ກຳລັງແມ່ຄົວອີກຈຳນວນໜຶ່ງເນາະ ພໍ່ແມ່ພີ່ນ້ອງເນາະ ເພິ່ນກໍໜຶ້ງເຂົ້າໜຶ້ງນ້ຳເນາະ ພໍ່ແມ່ພີ່ນ້ອງເນາະ ຕ້ອນຮັບຄູບາອາຈານມາແຕ່ທາງນອກເນາະ ພໍ່ແມ່ພີ່ນ້ອງເນາະ ສຳລັບພໍ່ແມ່ພີ່ນ້ອງເອີຍ ພະພຸດທະສາສະໜາເນາະ ພໍ່ແມ່ພີ່ນ້ອງເນາະ. ອັນນີ້ກໍຄືໂຮງທານເນາະ ກຽມຊິໂຮງທານຕ້ອນຮັບພໍ່ແມ່ຄູບາອາຈານ ພໍ່ແມ່ພີ່ນ້ອງ. ຕ້ອນຮັບຄູບາອາຈານ ຫຼືວ່າຕ້ອນຮັບຄົນທີ່ມາຮ່ວມບຸນຮ່ວມທານເນາະ ມານຳລາວຊາວພຸດເນາະ ພໍ່ແມ່ພີ່ນ້ອງເອີຍ ໃຜເຫັນກໍຢ່າລືມກົດໄລກົດແຊເປັນກຳລັງໃຈໃຫ້ພໍ່ແມ່ພີ່ນ້ອງເນາະ. ກະດັ່ງທີ່ໄດ້ອ່ານໄປແລ້ວເນາະ ພີ່ນ້ອງ.